ຕິດຕາມເບິ່ງເປັນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແມ່ນໄດ້ໄຂຂຶ້ນຢ່າງເປັນທາງການແລ້ວ. ສຳລັບກອງປະຊຸມໃຫຍ່ອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ຕຸລາ ກໍຄື 2 ວັນດ້ວຍກັນທ່ານຜູ້ຊົມ, ວັນທີ 15 ແລະ ວັນທີ 16 ຕຸລາ 2025 ນີ້ ຢູ່ທີ່ສະໂມສອນຂອງແຂວງ ໂດຍການເຂົ້າຮ່ວມຂອງທ່ານສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ແລະ ກໍຍັງມີທ່ານສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ທ່ານສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ແລະ ໃນນັ້ນຍັງມີທ່ານສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາຜູ້ແທນສົມບູນເຂົ້າຮ່ວມທັງໝົດແມ່ນ 263 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວແຂວງຈຳນວນ 22,864 ສະຫາຍນັ້ນເອງ. ໃນກອງປະຊຸມ, ທ່ານ ຄຳພັນ ສິດທິດຳພາ ກໍໄດ້ກ່າວເປີດກອງປະຊຸມບາງຕອນວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ກໍຄືຊາວແຂວງວຽງຈັນ ຂຸ້ນຂ້ຽວຈັດຕັ້ງປະຕິບັດມະຕິ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຂອງລັດ, ເຊິ່ງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດໃຫ້ສຳເລັດ. ພ້ອມດຽວກັນນີ້ກໍຫ້າວຫັນສ້າງຜົນງານຂະບວນການຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 7 ຂອງພັກ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ໃກ້ຈະມາເຖິງໃນວັນຂ້າງໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍເລິກເຊິ່ງ. ຕະຫຼອດໄລຍະຂອງການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7, ຄະນະພັກອົງການປົກຄອງທຸກຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າຊາວແຂວງວຽງຈັນ ໄດ້ພ້ອມພຽງກັນສ້າງຂະບວນການ, ສ້າງກິດຈະກຳຕ່າງໆຢ່າງຕໍ່ເນື່ອງ ແລະ ຟົດຟື້ນ ແລະ ກໍໄດ້ມີໝາກຜົນສຳເລັດໃນຫຼາຍດ້ານຢ່າງພາກພູມໃຈ. ເພື່ອສືບຕໍ່ປະຕິບັດຂະບວນການ ກໍຄືປະຕິບັດຕາມແນວທາງຍຸດທະສາດຂອງພັກກຳນົດໄວ້ໃຫ້ປາກົດຜົນເປັນຈິງເທື່ອລະກ້າວ. ກອງປະຊຸມໃນຄັ້ງນີ້ຍັງໄດ້ພ້ອມກັນທົບທວນຄືນ, ຫວນຄືນເຖິງຜົນງານ ແລະ ໄຊຊະນະໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງໃນໄລຍະ 5 ປີຜ່ານມາ, ສະຫຼຸບສັງລວມ, ຖອດຖອນບົດຮຽນທີ່ສຳຄັນ ແລະ ຈະໄດ້ພ້ອມກັນຄົ້ນຄວ້າຕົກລົງຢ່າງເປັນເອກະສັນ ຮັບຮອງເອົາທິດທາງໜ້າທີ່ສະເພາະໜ້າ ກໍຄືນັບແຕ່ປີ 2026 ເຖິງປີ 2030 ແນໃສ່ປົກປັກຮັກສາ ແລະ ພັດທະນາແຂວງວຽງຈັນໃຫ້ມີບາດກ້າວຫັນປ່ຽນໃໝ່, ນັບມື້ນັບໜັກແໜ້ນ, ຮັ່ງມີເຂັ້ມແຂງ, ປະກອບສ່ວນຢ່າງຕັ້ງໜ້າ ແລະ ສົມກຽດເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໜ້າທີ່ສຳຄັນຕັດສິນອີກຢ່າງໜຶ່ງແມ່ນ ກອງປະຊຸມໃຫຍ່ໃນຄັ້ງນີ້ໄດ້ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາແຂວງວຽງຈັນຕໍ່ໄປ. ພ້ອມນັ້ນ ກອງປະຊຸມຍັງໄດ້ປ່ອນເປັນບັດເລືອກຕັ້ງເອົາຜູ້ແທນສົມບູນຂອງແຂວງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 7 ຂອງພັກທີ່ຈະໄຂຂຶ້ນໃນອີກບໍ່ດົນຂ້າງໜ້ານີ້. ພ້ອມນີ້ ທ່ານສະຫາຍເລຂາພັກແຂວງກໍຍັງໄດ້ຮຽກຮ້ອງມາຍັງຜູ້ແທນກອງປະຊຸມໃຫຍ່ທຸກສະຫາຍ ຈົ່ງເຊີດຊູນ້ຳໃຈຮັບຜິດຊອບສູງ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ສຸມສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນການຄົ້ນຄວ້າ, ຄິດນຳ, ຕົກລົງບັນຫາສຳຄັນໃຫ້ເລິກເຊິ່ງ, ຖືກຕ້ອງ ແລະ ມີຄວາມເປັນເອກະພາບສູງຕໍ່ທຸກບັນຫາຕ່າງໆຂອງກອງປະຊຸມ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ຢ່າງຈົບງາມນັ້ນເອງ. ເອີ້ນໄດ້ວ່າເປັນກອງປະຊຸມໃຫຍ່ທີ່ໄດ້ໄຂຂຶ້ນຢ່າງເປັນທາງການ ກັບກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ນັ້ນເອງທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບໃຈທັງພາບຂ່າວຄັ້ງນີ້ຈາກ ບຸນມາ ແກ້ວບຸດດາ.